ລູກຍຸກໃໝ່ບໍ່ຄ່ອຍເຊື່ອຟັງພໍ່ແມ່. ບັນຫານີ້ເຮົາໄດ້ພົບເຫັນຢູ່ເລື້ອຍໆ, ດັ່ງເຫັນໄດ້ຈາກຄວາມປະພຶດຂອງເດັກໆໃນຍຸກປັດຈຸບັນນີ້ ທີ່ຍອມເຊື່ອຟັງຄຳຊັກຊວນຂອງໝູ່ໃຫ້ເຮັດໃນສິ່ງທີ່ຜິດໆ, ຄືຢ້ານໝູ່ຫຼາຍກວ່າພໍ່ກວ່າແມ່. ເວລາເດັກເຮັດຫຍັງບໍ່ດີ ຫຼື ຖືກຈັບໄດ້ເກືອບຮ້ອຍທັງຮ້ອຍ, ເຊື່ອບໍ່? ບັນດາທ່ານຈະຕອບວ່າໝູ່ມັນຊວນ. ຖ້າຍ້ອນຖາມວ່າ ຮູ້ວ່າມັນບໍ່ດີແລ້ວ ເປັນຫຍັງຈຶ່ງຕ້ອງເຮັດອີກ? ກໍຈະໄດ້ຮັບຄຳຕອບວ່າ ຢ້ານໝູ່ບໍ່ຮັກແດ່, ຢ້ານໝູ່ເຂົາບໍ່ຄົບ ບໍ່ໃຫ້ເຂົ້າກຸ່ມແດ່, ຢ້ານໝູ່ຫາວ່າບໍ່ແດ່ ຫຼື ບໍ່ກ້າບໍ່ໃຈແດ່. ສາລະພັດຄຳຕອບທີ່ເຮັດໃຫ້ເຮົາໄດ້ຮູ້ສາເຫດວ່າ ເດັກຍຸກນີ້ເຫັນດີ ແລະ ເຫັນງາມໄປຕາມໝູ່ຫຼາຍກວ່າພໍ່ແມ່ຂອງຕົນ. ແທ້ຈິງແລ້ວ ການຄົບໝູ່ຂອງລູກນັ້ນບໍ່ແມ່ນສິ່ງທີ່ຜິດ, ແຕ່ຈະຖືກຕ້ອງຫຼືບໍ່ນັ້ນ ຕົວໝູ່ທີ່ລູກເລືອກຄົບເທົ່ານັ້ນທີ່ຈະເປັນຄຳຕອບສຸດທ້າຍຢູ່ໃນຕົວ. ດັ່ງຄຳພະວ່າ ຄົບຄົນມີຄວາມປະພຶດເຊັ່ນໃດ, ໂອກາດຈະເປັນເໝືອນກັບຄົນທີ່ຄົບກໍມີຫຼາຍຂຶ້ນ. ຖ້າຄົບຄົນດີກໍດີໄປ, ແຕ່ຖ້າຄົບຄົນບໍ່ດີກໍມີສິດຊວຍໄປທັງຊາດ. ສຸພາສິດໂບລານຍັງກ່າວເປັນຂໍ້ເຕືອນໃຈໄວ້ວ່າ ຄົບຄົນພານແລ້ວພານພາໄປຫາຜິດ, ຄົບບັນດິດແລ້ວບັນດິດຈະພາໄປຫາຜົນ. ສັງຄົມໃນປັດຈຸບັນປ່ຽນແປງໄປພໍສົມຄວນ, ປ່ຽນໄປເລື້ອຍໆ, ຄວາມນຶກຄິດຂອງຄົນກໍປ່ຽນໄປ, ອອກນອກຮ່ອງນອກຮອຍ, ເລື່ອງບາບບຸນ ແລະ ຄຸນໂທດບໍ່ຄ່ອຍຈະນຶກເຖິງ, ມັກເຮັດຫຍັງຕາມໃຈຕົວເອງ, ຕາມໃຈຢາກ ແລະ ຕາມໃຈປາດຖະໜາ, ບໍ່ໄດ້ຄິດວ່າຈະເປັນການກະທົບກະເທືອນຕໍ່ຜູ້ໃດ, ສ້າງຄວາມທຸກ, ສ້າງຄວາມເດືອດຮ້ອນຕໍ່ໃຜ, ເອົາປະໂຫຍດສ່ວນຕົນເປັນໃຫຍ່, ບໍ່ຄິດເຖິງປະໂຫຍດ ແລະ ຄວາມສຸກຂອງຄົນອື່ນ. ແມ່ນແຕ່ກັບຜູ້ມີພະຄຸນແກ່ຕົນ, ເຊັ່ນ ກັບພໍ່ແມ່ນັ້ນ, ລູກໆບາງທີກໍບໍ່ເຊື່ອຟັງ ແລະ ບໍ່ເຄົາລົບພໍ່ແມ່, ເຮັດອັນໃດກໍຕາມໃຈຕົວເອງ. ແຕ່ຖ້າອ່ານເບິ່ງປະຫວັດຂອງບຸກຄົນສຳຄັນ ແລະ ສຳຄັນ ທີ່ເຂົາເຕີບໃຫຍ່ເປັນຜູ້ໃຫຍ່ທີ່ມີຊື່ສຽງ, ເປັນນັກປາດ, ເປັນນັກໃນເລື່ອງອີ່ຫຍັງຕໍ່ອີ່ຫຍັງຕ່າງໆ, ເຊັ່ນ ເປັນນັກວິທະຍາສາດ, ນັກປາດ ກໍຕາມແຕ່, ເຮົາຈະພົບວ່າບຸກຄົນເຫຼົ່ານີ້ດີມາແຕ່ເປັນເດັກນ້ອຍ, ຄືເປັນເດັກທີ່ດີຂອງພໍ່ແມ່ ແລະ ອື່ນໆ. ຂໍໃຫ້ຈຳໄວ້ເຖີວ່າ ຄຳສັ່ງຄຳເຕືອນຂອງພໍ່ ແລະ ແມ່ນັ້ນເປັນວາຈາສັກສິດ. ວາຈາຂອງພໍ່ແມ່ເປັນວາຈາທີ່ສັກສິດ ທີ່ເຮົາຈະຕ້ອງເຊື່ອຟັງ ແລະ ຕ້ອງປະຕິບັດຕາມ. ເອີ້ນວ່າລະເມີດບໍ່ໄດ້, ຖ້າລະເມີດແລ້ວອັນຕະລາຍແມ່ນບໍ່? ທ່ານທັງຫຼາຍຄິດວ່າແນວໃດ? ສະບາຍດີ.